ສຸກຸຕານີໄດ້ມັນເຮັດ. ທີ່ຈິງແລ້ວນ້ຳທະເລເຂົາໃສ່ນຳເສັ້ນເລືອດ ອິນທຣາເວເນີສ ທຳມະດາເຂົາໃສ່ ແຕ່ວ່າມັນໃສ່ສຸກຸຕານີ ສຽບຢູ່ນີ້ ສັກປັບ ເຈັບ ຢານີ້ເຈັບ ເພິ່ນວ່າ ເຈັບເທົ່າໃດແຮ່ງດີ ເພິ່ນວ່າ. ເມືອບ້ານແລ້ວກໍເປົ່າຂ່າວກັນເບິດບ້ານເບິດເມືອງວ່າຢາອ້າຍນ້ອງ ຢາປະຕິວັດນີ້ດີ. ຄວາມນິຍົມເຂົາກໍໂຄສະນາໄປຕິກໆ ບໍ່ເວັ້ນວັນເລີຍເຂົາໂຄສະນານະ. ຝ່າຍຄານາຈັກລາວເຮົານີ້ບໍ່ໄດ້ໂຄສະນາ ນ້ອຍນັກ. ມີກົມຈິດຕະວິທະຍາກະໄປສາຍໜັງ ແລ້ວກໍເວົ້າເລື່ອງຄອມມິວນິດມີຫາງຈັ່ງຊັ້ນຈັ່ງຊີ້. ມັນບໍ່ເຂົ້າກັນເລີຍນະພີ່ນ້ອງ. ແປວ່າການຕໍ່ສູ້ຈິດຕະວິທະຍາບໍ່ທັນເຂົາ ບໍ່ໄດ້ຮຽນຮູ້. ປະຊາຊົນຜູ້ໂງ່ຜູ້ເຫງົາເບົາປັນຍາກໍເລີຍເຊື່ອເຂົາ. ມາດຽວນີ້ປະຊາຊົນຮູ້ ພັດທຸເລດແລ້ວ ຊ້າຢູ່ບ່ອນໃດ ເພາະເຂົາຄຸມຫົວແລ້ວ. ຕອນແຕ່ກີ້ເຂົາບໍ່ໄດ້ຄຸມຫົວ ມັນບໍ່ຈັກ ມັນບໍ່ເຂົ້າໃຈ. ບາດຮູ້ເມື່ອແລ້ວ ເຂົາຄຸມຫົວແລ້ວ ມັນເຮັດຫຍັງບໍ່ໄດ້ ເຫັນບໍ່? ເຂົາກວມແລ້ວ. ລິງນ້ອຍມັນເປັນແບບນີ້. ຄົນລາວຮູ້ເບິດປະເທດກໍຈິງ ຮູ້ຢູ່ກໍແປວ່າຂີ້ຢ້ານແລ້ວເດ. ແຕ່ກີ້ຄົນລາວພັດບໍ່ຢ້ານ ສູ້ກໍສູ້ ແຕ່ກີ້ຄົນລາວບໍ່ຢ້ານເດ້ ຈັບປືນຕໍ່ສູ້. ແຂວງສະຫວັນນະເຂດຈັບປືນຕໍ່ສູ້ ຄືລຸງເວົ້າແຫຼະ 1975 76 77 78 79 80 ນີ້ ການຕໍ່ສູ້ນີ້ເຂັ້ມແຂງ ແກວຕາຍ ຫວຽດຕາຍ ຫຼວງຫຼາຍໃຜມາກ ຄາວນັ້ນ ເຫັນບໍ່ລະ? ແກວຕາຍ. ຢູ່ທາງພາກເໜືອກັບພວກມົ້ງສູ້ ເຂດໄຊສົມບູນ ທະຫານແກວ ທະຫານອ້າຍນ້ອງຕາຍຫຼວງຫຼາຍໃຜມາກ. ທ່າແຂກ ສະຫວັນນະເຂດ ປາກເຊລົງໄປນີ້ ຟັດກັນບໍ່ແມ່ນທຳມະດາ. ມາຄາຕັດສິນຢູ່ບ່ອນໃດ? ຕັດສິນຢູ່ບ່ອນວ່າ ປະເທດໄທຈະໄປຂ້າງໃດ. ຄັນປະເທດໄທເປັນຄືຫວຽດນາມເໜືອຄາວນັ້ນ ໂອເຄ ແຕ່ປະເທດໄທນີ້ບໍ່ເປັນແນວນັ້ນ. ມາເຊັນສັນຍາສອງປະເທດ ລະຫວ່າງປະເທດລາວໄທນີ້ ຊິແລກຜົນປະໂຫຍດກັນ. ເຮັດແນວໃດ? ເຮັດແນວໃດຊິແລກຜົນປະໂຫຍດກັນໄດ້? ຊິຕັດພວກບໍ່ໃຫ້ກູ້ຊາດມາຢູ່ໃນໄທນີ້ ບໍ່ໃຫ້ການຕໍ່ສູ້ມັນຢູ່ໃນໄທນີ້. ພວກ ກຣມນ ເຂົາກໍວາງແຜນ ວາງແຜນວັງເຕົ່າຫັ້ນແຫຼະ. ກໍ່ເລື່ອງວັງເຕົ່າຂຶ້ນປຶບ ຮ້ອງວິດີໂອມາ ຖ່າຍທຳຈັ່ງຊັ້ນຈັ່ງຊີ້ແລ້ວ ກໍຫາເລື່ອງໃສ່ໂລດ ວ່າພວກນີ້ເຂົ້າມາກໍ່ຄວາມວຸ່ນວາຍໃນປະເທດໄທ. ຈັບ! ຜູ້ໃດບໍ່ໜີກໍຈັດການ ໃຫ້ລາວແດງມາຈັດການ. ຫຳຫົດໂຕແຕກກັນໄປເບິດແລ້ວບາດນີ້. ແຕກສະໜ້າໝູ່ ພວກນາຍກໍຖິ້ມລູກນ້ອງ ແຕກໄປຕ່າງປະເທດ. ພວກກູ້ຊາດກໍຫາຍໄປ ຫາຍໄປ. ພວກໃດບໍ່ໜີ ລີ້ຊ່ອນປ່ອນໂຕ ກ່ຽວເຂົ້າກ່ຽວນ້ຳ ເອົາລູກເອົາເມຍຢູ່ແຖວນັ້ນ ເຂົາກໍນຳມາຈັດການຈົນກ້ຽງ. ຖືກຄາດຕະກຳຕັ້ງຫຼວງຫຼາຍໃຜມາກ ພີ່ນ້ອງ. ເປັນຄວາມເສົ້າສະຫຼົດໃຈຂອງການຕໍ່ສູ້ຂອງລາວ ໜ້າເສຍດາຍທີ່ສຸດ. ຄັນເວົ້າຄວາມຈິງແລ້ວບໍ່ເປັນຕາຟັງ, ເວົ້າຄວາມຈິງແລ້ວກໍຕຳອົກຕຳໃຈ, ສະທ້ອນເຖິງຄວາມຄິດເນາະ. ຫວັງວ່າລູກຫຼານລາວຄົງຈະໄດ້ບົດຮຽນອັນໃຫຍ່ຫຼວງ. ຫວັງວ່າລູກຫຼານລາວຄົງຈະໄດ້ຮູ້ຄວາມຈິງທີ່ລຸງເລົ່າມານີ້ ເປັນຄວາມຈິງທີ່ລຸງເວົ້າຕາມຄວາມຈິງເລີຍ. ຄັນເວົ້າຈິງໄປກວ່ານັ້ນ ຈະເວົ້າໄປບໍ່ໄດ້ອີກແລ້ວ. ນັ້ນແຫຼະ. ດັ່ງນັ້ນ ຕອນນີ້ບໍ່ໄດ້ຈຳເປັນຖ້າປະເທດໄທດອກ. ຕອນນີ້ຖ້າຫຍັງ? ຖ້າອາເມລິກາເຮັດເສິກກັບຈີນ. ຖ້າເກີດສົງຄາມໂລກຄັ້ງທີສາມເທົ່ານັ້ນ. ແລ້ວກໍຕອນນີ້ ໃນໄລຍະລໍຄອຍນີ້ ຮຽນຮູ້ໄປ ສຶກສາໄປ ມັນຮູ້ຈັກຄັກແນ່ ມີພື້ນຖານການເມືອງແໜ້ນໜາ ຄວາມເຂົ້າໃຈວ່າອັນໃດເປັນອັນໃດແລ້ວ ຈັ່ງຈະໄດ້ຜູ້ນຳຄົນດີ. ນີ້ເດີ ໃຫ້ລໍຖ້າຈັງຫວະນັ້ນ. ເມື່ອໃດນ້ຳບໍ່ຂຶ້ນນະ ປາຈະບໍ່ໄດ້ກິນມົດ. ເມື່ອໃດນ້ຳບໍ່ບົກ ມົດຈະບໍ່ໄດ້ກິນປາ. ຕ້ອງຕຽມ. ຖ້າມັນເກີດເສິກໄຕ້ຫວັນຂຶ້ນ, ອາເມລິກາຟັດກັບຈີນ, ຍີ່ປຸ່ນຟັດກັບຈີນ, ເກົາຫຼີໃຕ້ຟັດກັບຈີນ, ເຮົາກໍຊິມີບ່ອນຢືນໃນຄາວນັ້ນ. ດັ່ງນັ້ນ ການກໍ່ຂະນວນໄວ້ໃນອາເມລິກາ ເປັນນັກຮົບເກົ່າເປັນຫຍັງ, ພົວພັນກັບເຊນາເຕີຂອງອາເມລິກາໄວ້. ພີ່ນ້ອງລາວທັງທຸກຄົນ ຢ່າດູຖູກ. ບາງຄົນກໍໄປດູຖູກວ່າ ເອີຍ ທະຫານເຖົ້າໆ ໄປນຸ່ງເຄື່ອງທະຫານ. ມັນເປັນການຜູກສຳພັນ, ມັນເປັນການສຳພັນກັນໄວ້, ມັນເປັນຄອນເນັກຊັນ ພີ່ນ້ອງ. ຢ່າລືມ. ແລະ ພີ່ນ້ອງມົ້ງໃນມິນເນໂຊຕາ ໃນໃສກໍແລ້ວແຕ່ ຢ່າລືມສືບຕໍ່ການປະສານງານກັບເຊນາເຕີ ກັບອາເມລິກາໄວ້, ກັບເລຈິສລາເຕີ ຜູ້ແທນລາຊະດອນເຂົາໄວ້ນະ. ເອົາ ຂອບອົກຂອບໃຈ, ວັນນີ້ຂໍອຳລາພາຈາກແຄ່ນີ້. ລຸງທາງນີ້ກໍຈະເຮັດໜ້າທີ່ກັບຕ່າງປະເທດ, ກັບປະເທດ. ຫຼານເຂົ້າໃຈເບິດແລ້ວລຸງ, ໂທມາເລົ່າໃຫ້ຫຼານຟັງເບິດແລ້ວ. ຂອບໃຈ. ໃຫ້ຕຽມການແບບນັ້ນເດີ, ຕຽມການເບິດລູກຫຼານ, ມີຄອນເນັກຊັນໄວ້ໃຫ້ດີເດີ. ເອົາລະ, ຫວັງວ່າພວກລູກຫຼານຈະມີຄວາມຫວັງ, ມີຄວາມໜັກແໜ້ນ, ມີຄວາມເຕັມໃຈ. ເວລາໂອກາດຂອງເຮົາຍັງມີ, ບໍ່ມີຫຍັງທີ່ຈະຫຼ້າສວຍເກີນໄປ, ພຽງແຕ່ເຮົາຢູ່ໃນໃຈ ແລະ ເຂົ້າໃຈໃນສິ່ງທີ່ຄວາມເປັນຈິງເນາະ. ອຳລາພາຈາກເທົ່ານີ້, ກູດໄນ ບາຍບາຍ, ເພາະລຸງຈະໄປບ້ານພີ່ນ້ອງແລ້ວ, ເພິ່ນໂທມາເນາະ. ບາຍບາຍ, ລາຕີສະຫວັດ, ບາຍທຸກຄົນ.